ສຳລັບວິດີໂອນີ້ຈະມາແນະນຳກ່ຽວກັບການໃຊ້ເຄື່ອງມືເນາະ ໃນການສຳຫຼວດ ຫຼືວ່າການມາກຈຸດ. ຄືຍົກຕົວຢ່າງວ່າ ຖ້າເຮົາເຮັດວຽກສຶກສາຄວາມເປັນໄປໄດ້ບໍ ຫຼືວ່າເຮົາກວດແບບເນາະ ຫຼືວ່າເຊັກບໍລິມາດວຽກວ່າ ບໍລິສັດຜູ້ຮັບເໝົານະ ເຂົາກໍ່ສ້າງໄດ້ຮອດຈຸດໃດເນາະ ເລີ່ມຈາກຈຸດໃດ. ສົມມຸດວ່າເທເບຕົງເນາະ ຈາກສະເຕ 1000 ເຮົາກໍໄປມາກຈຸດສະເຕ 1000 ຫຼັງຈາກນັ້ນເຮົາຈຶ່ງໄປຫາສະເຕ 2000 ເນາະ ຍົກຕົວຢ່າງ ເຮົາກໍສາມາດມາກໄດ້ເນາະ ຫຼືວ່າເປັນສະເຕອື່ນໆ ຂອງເສັ້ນອື່ນກໍສາມາດເຮັດໄດ້ຢູ່ໃນມືຖືເຄື່ອງດຽວທີ່ເຮົາມີເນາະ. ກ່ອນອື່ນກໍແນະນຳວ່າໃຫ້ໄປດາວໂຫຼດແອັບຕົວນີ້ເນາະ ແອັບຕົວນີ້ ແອັບຕົວນີ້ມັນຈະຊື່ວ່າແອັບຂອງ Map Marker ເນາະ ຕົວນີ້ເນາະ Map Marker ເນາະ ຊື່ແອັບຕົວນີ້ກໍຊື່ວ່າຊື່ Map Marker ເນາະ. ເຮົາກໍສາມາດໄປດາວໂຫຼດໄດ້ເນາະ ຢູ່ໃນ App Store ບໍ ຫຼື Play Store ກໍແລ້ວແຕ່ເນາະ. ເຮົາກໍພິມເສີດຫາຄຳວ່າ Map Marker ເນາະ. ເນາະ ນີ້ເນາະ Map Marker ນີ້ ກໍຕິດຕັ້ງແລ້ວກໍສຳເລັດແລ້ວ ແລ້ວກໍ Open ຂຶ້ນເລີຍເນາະ ຕົວນີ້. ເມື່ອເຮົາຕິດຕັ້ງແລ້ວ ເຮົາກໍ Open ຂຶ້ນມາ. ກ່ອນເຮົາຈະໄປໝາຍຈຸດ ຫຼືວ່າມາກຈຸດໃດຈຸດໜຶ່ງນີ້ ເຮົາກໍຕ້ອງໄດ້ເຮັດໂຟນເດີໃຫ້ມັນສາກ່ອນເນາະ. ບາງເທື່ອເຮົາອາດຈະມີຫຼາຍໆໜ້າວຽກເນາະ ຫຼືວ່າຫຼາຍວັນບໍ ກໍແລ້ວແຕ່. ການຈະຕັ້ງອັນໂຟນເດີໃຫ້ມັນ ກໍເຂົ້າມາທີ່ສາມຂີດຕົວນີ້ເນາະ. ກົດເຂົ້າໄປທີ່ສາມຂີດຕົວນີ້. ຫຼັງຈາກນັ້ນເຮົາກໍມາກົດຄຳວ່າ Add New Folder ນີ້ເນາະ Add Folder ນີ້ ກົດເຂົ້າໄປເນາະ. ຕົວນີ້ເຮົາກໍໃສ່ຊື່ໂປຣເຈັກທີ່ເຮົາຈະຕ້ອງການອັນຈະມາກບໍ ຫຼືວ່າວັນທີທີ່ເຮົາຈະມາກບໍເນາະ ຍົກຕົວຢ່າງ. ອັນນີ້ກໍຈະເປັນຂໍ້ສະດວກກວ່າ ຫຼືວ່າງ່າຍກວ່າ ບໍ່ຕ້ອງໃຊ້ເຄື່ອງ GPS ແບບເກົ່າແລ້ວ. ຕົວນີ້ມັນສາມາດອັນເບິ່ງພາບຖ່າຍດາວທຽມໄດ້ນັ້ນເລີຍເນາະ. ສົມມຸດວ່າຂ້ອຍຈະໃສ່ເປັນວັນທີມື້ນີ້ເອົາຊະເນາະ ວ່າຂ້ອຍຈະເຮັດກ່ຽວກັບມາກຈຸດອັນໃດໜຶ່ງ. ອັນນີ້ຍົກຕົວຢ່າງຈະບໍ່ແມ່ນແລວຄອງເນາະ ຈະໃສ່ເປັນວັນທີເອົາ ເພື່ອໃຫ້ມັນສະດວກສຳລັບບັນທຶກເນາະ. ວັນທີ 29/01 ເນາະ 2026 ເນາະ ຕົວຢ່າງວ່າ ອັນນີ້ເປັນໂຟນເດີຂອງມັນເນາະ. ກະເມື່ອສຳເລັດແລ້ວກໍກົດໂອເຄໄປເນາະ. ບາດນີ້ໂຕນີ້ເຮົາບໍ່ຕ້ອງການໃຊ້ ເຮົາກໍປິດໄວ້ເນາະ. ຖ້າວ່າເຮົາຢາກຕ້ອງການໃຊ້ໂຟນເດີໂຕໃດຢູ່ໃນນີ້ ໂຟນເດີທີ່ເຮົາສ້າງເນາະ ທີ່ລຽນລົງມານີ້ເນາະ. ອັນນີ້ກໍນ້ຳປຸຍ ນ້ຳປອນເນາະ ອັນນີ້ຫ້ວຍແຄນ ອັນນີ້ໂຟນເດີທີ່ເຮົາສ້າງໃໝ່ນີ້ແມ່ນໂຕນີ້ເນາະ. ເມື່ອເຮົາຢາກໄດ້ໂຕໃດ ເຮົາກໍ select ເອົາ ຄືໃຫ້ມັນເປັນແຖບ ເຫັນບໍ່ ມັນຈະຕ່າງໝູ່ ມັນຈະມີແຖບຖືກເລືອກຫັ້ນ ສີມັນຈະອອກຈືດໆ. ຖ້າເຮົາເລືອກມັນຈະເປັນແບບນີ້ເນາະ ຖ້າເຮົາປິດມັນກໍຈະເປັນແບບນີ້ເນາະ ຈະເປັນສີອັນເບົາ ສີໜາຕ່າງກັນເນາະ ໂຕນີ້. ອັນນີ້ ໃນຕອນນີ້ແມ່ນເຮົາໄດ້ຖືກເລືອກແລ້ວເນາະ ບາດນີ້ຫຼັງຈາກນັ້ນ ກໍລະນີມັນຈະໄປຢູ່ທາງອື່ນ ເຮົາກໍສາມາດຊູມໃຫ້ມາຈຸດໂລເຄຊັນຂອງເຮົາໄດ້ເນາະ. ກົດໃສ່ໂຕນີ້ເນາະ ກົດໃສ່ເຄື່ອງໝາຍນີ້ ກົດເຂົ້າໄປ ມັນຈະຊູມຫາຈຸດນີ້ເນາະ ເຫັນບໍ່ ຈຸດສີຟ້ານີ້ແມ່ນຈຸດພິກັດທີ່ເຮົາຢືນຢູ່ເນາະ ໂຕນີ້ເນາະ ຫຼືວ່າຈຸດທີ່ຕັ້ງຫັ້ນແຫຼະເນາະ ເອີ້ນວ່າ. ເມື່ອເຮົາໄດ້ໂຕນີ້ແລ້ວ ຫຼືຍັງບໍ່ໄດ້ ເຮົາກໍຕ້ອງຍ່າງໃຫ້ມັນເຖິງຈຸດເຮົາ ແລ້ວເຮົາຈັ່ງມາກ ຫຼືບໍ່ຢາກຍ່າງ ເຮົາກໍສາມາດມູຟໂຕນີ້ໄດ້ເນາະ. ອັນນີ້ຈະຍົກຕົວຢ່າງໃຫ້ເບິ່ງ ດຶງມູຟໂຕນີ້ມາ ຫຼັງຈາກນັ້ນລະກົດເຄື່ອງໝ ໝາຍຕົວນີ້ເນາະ ຈຸດມາກນີ້ ກົດເຂົ້າໄປເນາະ ກົດເຂົ້າໄປແລ້ວມາກົດໂອເຄເນາະ ຢູ່ໃນນີ້ ກົດໂອເຄນີ້ ກົດໂອເຄໄປ. ບັດນີ້ເຮົາກໍຈະໃສ່ຊື່ໃຫ້ມັນ ຊື່ໃຫ້ມັນວ່າຈຸດນີ້ແມ່ນຫຍັງເນາະ ຕົວນີ້ເຮົາກໍໃສ່ຊື່ໃຫ້ມັນວ່າ ພອຍ 1 ກໍໄດ້ເນາະ. ຈຸດເລີ່ມ ຫຼືວ່າເປັນສ່ວນຂອງເມືອງທີ່ເຂົາເຈົ້າກໍ່ສ້າງ ກຳລັງກໍ່ສ້າງ ຫຼືວ່າກໍ່ສ້າງມາຮອດເນາະ ຫຼືວ່າຖ້າເປັນອັນໝາຍຈຸດອັນອາຄານຕາມຂອງເມືອງ ກໍຍົກຕົວຢ່າງວ່າອັນນີ້ແມ່ນ Division Block ເນາະ ກໍໃສ່ຊື່ມັນຕາມນັ້ນ. ອັນນີ້ແມ່ນ Farm Turnout ບາດນີ້ເນາະ ກໍໃສ່ຊື່ຫຍໍ້ ຫຼືວ່າຂຽນເຕັມກໍແລ້ວແຕ່ຕາມເຈົ້າຂອງເນາະ ທີ່ມາກຫັ້ນ. ອັນນີ້ຫຼັງຈາກກົດໃສ່ຊື່ຮຽບຮ້ອຍແລ້ວ ຂ້ອຍຈະໃສ່ເປັນມາກນຳເບີ 1 ເນາະ. ຫຼັງຈາກນັ້ນແຫຼະກົດເຊບໄປເນາະ ກົດເຊບປັບເນາະ. ເມື່ອອັນນີ້ໃນກໍລະນີທີ່ວ່າມັນບໍ່ເຂົ້າກັບຈຸດເນາະ ຄວາມໝາຍກໍຄືເຮົາກໍສາມາດອັນ edit ຕົວນີ້ໄດ້ ກົດຈຶ້ງຢູ່ນີ້ເນາະ ແລ້ວກໍສາມາດ move ມານີ້ເນາະ ໃຫ້ມັນເຂົ້າແຈ. ອັນນີ້ຂ້ອຍຈະມາກແຈຮົ້ວເດີ ຕົວນີ້ເປັນພອຍທີ 1. ຫຼັງຈາກນັ້ນກົດໂອເຄໄປເນາະ ແລ້ວກໍຍ່າງຕໍ່ ຍ່າງໄປຈຸດທີ່ຕໍ່ໄປເນາະ ທີ່ເຮົາຕ້ອງການມາກຫັ້ນ ຍ່າງໄປ ຍ່າງໄປມັນກໍຈະເລື່ອນໄປຕາມແນວນີ້ເນາະ ໃຫ້ເຮົາ ມັນກໍຈະເລື່ອນແບບນີ້ໃຫ້ເຮົາ ເພາະວ່າຕົວນີ້ມັນເປັນ GPS ເດ້ ມັນຈະ real time ເດ້ຕົວນີ້ ມັນກໍຈະໄປນີ້. ເມື່ອໄດ້ແລ້ວເຮົາຈະໝາຍຈຸດທີສອງ ຈຸດທີສອງເຮົາກໍເຊັ່ນເດີມເນາະ ກົດຈຸດມາກນີ້ເນາະ ກົດເຂົ້າໄປແລ້ວ ຄັນມັນຍັງບໍ່ຖືກຈຸດຖືກແຈ ເຮົາກໍສາມາດ move ໄດ້ເນາະ ໃຫ້ມາຢູ່ເມືອງດຽວກັນ. ອັນນີ້ມັນກໍຄວາມຜິດລັດສະໝີເນາະ ອັນນີ້ເຮົາກໍສັງເກດເບິ່ງພື້ນທີ່ເຮົານຳແດ່. ອັນນີ້ມັນເປັນກາງຄືນ ມັນກໍດາວທຽມຈະບໍ່ດີເນາະ ອັນນີ້ຂ້າພະເຈົ້າບັນທຶກອັນຕົວຢ່າງກາງຄືນ ຖ້າເປັນກາງເວັນມັນກໍຈະຖືກກວ່ານີ້ເນາະ ມັນກໍຈະແມ່ນກວ່າເກົ່າຫັ້ນນະ ອັນນີ້ຈະບໍ່ຖືກ. ແຕ່ວ່າອັນນີ້ເຮົາຢູ່ໃນພື້ນທີ່ຕົວຈິງແລ້ວ ເຮົາຮູ້ ເຮົາສາມາດຍ້າຍໄດ້. ຖ້າກາງເວັນຈະຖືກຈຸດເລີຍ. ໂອເຄເນາະ ເມື່ອໄດ້ແລ້ວກໍກົດໂອເຄໄປ ປັບໄປເນາະ. ຕົວນີ້ກໍມາ edit ຄືນນະ ເປັນຫຍັງ ພອຍ 2 ຫຼື ມາກ 2 ກໍແລ້ວແຕ່ເນາະ ພອຍນຳເບີ 2. ຫຼັງຈາກນັ້ນກົດເຊບຄືເກົ່າ. ກໍຖືວ່າສຳເລັດເນາະ ການມາກ ອັນນີ້ຖືວ່າເປັນການສຳເລັດກ່ຽວກັບການມາກເນາະ. ບາດນີ້ເມື່ອສຳເລັດແລ້ວ ເຮັດຈັ່ງໃດບາດນີ້ຊິເອົາໄປນຳໃຊ້ເນາະ? ການນຳເອົາໄປໃຊ້ ເຮົາກໍສາມາດສົ່ງອອກໄປເນາະ ສົ່ງອອກໄປ ເຮົາຈະສາມາດອັນແຊອອກເປັນຂໍ້ມູນອັນ KML ບໍ ຫຼື KMZ ບໍ ຫຼືວ່າເປັນ CSV ເນາະ CSV ໄປເປີດຢູ່ອັນ Excel ໄດ້ເນາະ. ຕົວນີ້ນະ ເຮົາກໍກົດຕົວນີ້ເນາະ ເພື່ອຈະສົ່ງອອກເນາະ ສົ່ງໂຟນເດີໄຟລ໌ຂໍ້ມູນຂອງເຮົາອອກ. ບາດນີ້ກົດໄປນີ້ເນາະ ແລະ ຕົວນັ້ນເຮົາກໍມາກົດທີ່ select folder ນີ້ເນາະ ຫຼືວ່າ on ນີ້ກໍໄດ້ ແລ້ວແຕ່ເນາະ. ນີ້ຢູ່ນີ້ຈະປາກົດ select folder ນີ້ເນາະ ເພາະວ່າເຮົາມີໂຟນເດີຂອງເຮົາແລ້ວເນາະ ໂຟນເດີວັນທີ 29/01/2026 ນີ້ເນາະ ໂຟນເດີທີ່ເຮົາຈະໃຊ້. ຫຼັງຈາກນັ້ນເຮົາກົດໂອເຄຢູ່ດ້ານລຸ່ມນີ້ ເຫັນບໍ່? ຢູ່ໃນນີ້ເຮົາຈະມີຢູ່ສາມຮູບແບບການເຊບເນາະ ຫຼືວ່ານາມສະກຸນກໍໄດ້ເນາະ ຕົວນີ້ເນາະ. ຢູ່ນີ້ເຮົາຈະເຊບອັນທີໜຶ່ງອອກໄປ ເຊບນີ້ເຮົາຈະແຊເນາະ ເປັນການແຊໄປໄວ້ ຫຼືວ່າແຊໃຫ້ຜູ້ໃດຜູ້ໜຶ່ງ ແລ້ວເຮົາຈັ່ງໄປເປີດດຶງຂໍ້ມູນຢູ່ໃນຄອມພິວເຕີບໍ ຫຼືວ່າເປີດຢູ່ນີ້ກໍໄດ້ເນາະ. ໂອເຄ ຢູ່ນີ້ເຮົາຈະແຊ ໜຶ່ງ ເຮົາຈະແຊ KMZ ນີ້ກ່ອນເນາະ ແຊໄປ. ອັນນີ້ຂ້າພະເຈົ້າຈະແຊໄປໄວ້ໃສ່ເທເລແກຣມຂອງຂ້າພະເຈົ້າເນາະ ຕົວນີ້ເນາະ ແຊໄປປັບເນາະ ຈະໄດ້ແລ້ວອັນທີໜຶ່ງ ໄຟລ໌ທີໜຶ່ງ ໄຟລ໌ທີໜຶ່ງ ວັນນີ້ມັນກໍດອດອັນ KMZ ເນາະ. ເນັກໄປບາດໜຶ່ງ ກັບຄືນໄປອີກ ບາດນີ້ຕົວທີສອງຊິຈະແຊອອກເນາະ ແຊເປັນໂຟນເດີເລີຍໄດ໋ ໂຕນີ້ນະເນາະ. ແຊເປັນອັນ CSV ປັບ ແຊໄປຄືເກົ່າເນາະ. ການແຊນະ ເອົາມາໄວ້ໝ່ອງເກົ່າ ປັບ ນີ້ເນາະ. ບາດນີ້ລອງເບິ່ງດູ ຖ້າວ່າແຊເປັນ KML ກີ້ເຮົາ KMZ ເນາະ ມັນຊິແຕກຕ່າງກັນແນວໃດ ສອງໄຟລ໌ນີ້. ກວດສອບເບິ່ງ KML ບາດ ປັບ ນີ້ ແຊໄປເນາະ ໄປໄວ້ໝ່ອງເກົ່າ ແລ້ວລອງໄລ່ໃຊ້ງານເບິ່ງເນາະ. ຄືຕອນນີ້ແມ່ນເຮົາແຊມາຮຽບຮ້ອຍແລ້ວ ບາດນີ້ລອງເປີດເບິ່ງດູ ບາດນີ້ KMZ ກ່ອນເນາະ. KMZ ນີ້ມັນຈະໄປໃສ? ປັບ ນີ້ມັນ ເຮົາຕ້ອງໄດ້ດາວໂຫຼດຕົວນີ້ມາອີກເນາະ. ອັນສຳຄັນກໍແມ່ນອັນ Google ອັນ Earth Pro ເນາະ ຂອງສຳລັບໂທລະສັບ ເຮົາກໍຕ້ອງໄດ້ດາວໂຫຼດມາຄືກັນເນາະ. ຕົວນີ້ນີ້ນະ ຄືແມ່ນຈຸດທີ່ເຮົາໝາຍໄວ້ຫັ້ນເນາະ ເນາະ. ແລ້ວເຫັນບໍ່ ໂຟນເດີ ມັນກໍບອກວ່າວັນທີ 2025 ອ້າວ ຕົວນີ້ຍັງບໍ່ອັບເດດວັນທີເນາະ ຫຼືວ່າເຮົາໃສ່ໂຟນເດີມັນ 2025 ແລ້ວກໍເດືອນ 9 ບໍ່ແມ່ນເນາະ ອັນນີ້ວັນທີຂອງອັນດາວທຽມຫັ້ນ. ສ່ວນອັນນີ້ຂອງເຮົາແມ່ນຢູ່ລຸ່ມພີ້ເນາະ ວັນທີຂອງເຮົາ ວັນທີໂຟນເດີຂອງເຮົາ. ອັນນີ້ໜ້າຈະເປັນອັນວັນທີຂອງດາວທຽມຫັ້ນເນາະ. ກໍຖືວ່າຖືກຕາມຈຸດເນາະ ຕົວນີ້ກໍສາມາດເອົາໄປໃຊ້ວຽກຢູ່ໃນ Seaview ໄດ້ເນາະ ຫຼືວ່າອື່ນໆເນາະ ArcGIS ບໍ ກໍແລ້ວແຕ່ທີ່ໂປຣແກຣມກ່ຽວຂ້ອງເນາະ ຕົວນີ້ນະ. ແລ້ວລອງໄປເປີດຕົວທີສອງແບບນີ້ກັບຄືນເນາະ ຈະປິດຖິ້ມເລີຍເນາະ ຕົວນີ້. ອັນນີ້ເຮົາຕ້ອງໄດ້ດາວໂຫຼດຕົວນີ້ມາໄດ໋ເນາະ ສຳຄັນເພື່ອໃຫ້ມັນລິງໄປໄດ້ກີ້ນີ້ນະ ມັນລິງເປີດມາດ້ວຍ Google ນີ້ເນາະ Google Earth Pro ນີ້ນະ. ບາດນີ້ໄປເປີດຕົວທີສອງເນາະ KM ຫຍັງ KML ບາດນີ້ໄປໃສ່ KML ປັບ ນີ້ເຮົາກໍສາມາດ select ເລືອກວ່າອັນໃດ ເອົາເປີດຢູ່ໝ່ອງເກົ່ານີ້ເນາະ just once ອັນນີ້ໃສ່ always ເລີຍ ນີ້ມັນກໍມາຄືເກົ່ານະ ເຫັນບໍ່? ຢາກເປັນພາບຖ່າຍດາວທຽມກໍກົດຕິກນີ້ ຕິກນີ້ ນີ້ຄືວ່ານີ້ ເຫັນບໍ່? ຈຸດນຳເບີ 1 ນຳເບີ 2 ຄືເກົ່າ ມານີ້ເນາະ ກໍຖືວ່າຖືກຕາມເປົ້າເຮົາແລ້ວເນາະ ຕົວນີ້ນະ. ທີ່ມັນຈະເປັນແນວນີ້ແມ່ນບໍ່? ເອົາມາເນາະ ຖືວ່າຈະມາຕາມເປົ້າໝາຍເຮົາແລ້ວ. ອັນນີ້ມັນເປັນກາງຄືນ ມັນຈະບໍ່ຢາກຊັດເຈນປານໃດເລື່ອງອັນຈຸດພອຍ ເພາະວ່າມັນກໍມີ ມັນດູດດາວທຽມບໍ່ໄດ້ເດ້ເນາະ ດາວທຽມມັນອາດຈະເຫັນໜ້ອຍ ດວງເນາະ ດວງທີ່ໃກ້ໆ ຄວາມຖີ່ມັນໜ້ອຍ ມັນກໍບໍ່ຢາກຊັດເຈນປານໃດ ແຕ່ຂ້າພະເຈົ້າຢູ່ນີ້ ຂ້າພະເຈົ້າຮູ້ພື້ນທີ່ດີ ກໍເລີຍອັນເຮັດຕົວຢ່າງໃຫ້ເບິ່ງໄດ້ເນາະ ຕົວນີ້ນະ. ແຕ່ມາຕົວທີສາມນີ້ ມັນຈະເປັນຫຍັງ? ເປັນໄຟລ໌ CSV ນີ້ ໄຟລ໌ CSV ນີ້ກໍຄືໄຟລ໌ອັນນັ້ນເນາະ ໄຟລ໌ເປີດຢູ່ໃນ Excel ຫັ້ນເນາະ Excel ເຂົາຈະເປີດຢູ່ Office ນີ້ເນາະ Office ຈະເປັນຖານຂໍ້ມູນອັນພິກັດ ຄ່າຂໍ້ມູນພິກັດເນາະ ອັນນີ້ມີວັນເດືອນປີ ຂໍ້ມູນອັນ ເຫັນບໍ່? ອັນນີ້ຈະເປັນ latitude longitude ເນາະ. ຈາກນັ້ນເຮົາຈຶ່ງເອົາໄປ convert ຢູ່ເວັບໄຊເນາະ ຕົວນີ້ convert ຢູ່ເວັບໄຊ ເພື່ອໃຫ້ມາເປັນອັນຄ່າ EN ທີ່ເປັນແມັດຫັ້ນເນາະ ຕົວນີ້ນະ ໄປເປີດຢູ່ເວັບໄຊເນາະ ເພື່ອ convert ໄຟລ໌ຕົວນີ້ໄປ ແລະ ຕົວນີ້ສາມາດເບິ່ງໄດ້ຢູ່ໃສ? ສາມາດເບິ່ງໄດ້ຢູ່ໃນວິດີໂອອັນກ່ອນໜ້ານັ້ນທີ່ຂ້າພະເຈົ້າໄດ້ແຊລົງເນາະ ຕົວນີ້ນະ ເພາະວ່າກໍໄດ້ເຄີຍແນະນຳມາຫຼາຍຄັ້ງແລ້ວເນາະ ກ່ຽວກັບເລື່ອງຕົວນີ້ ແລ້ວກໍສາມາດຄົ້ນເບິ່ງໃນນີ້ໄດ້ ມີຫຼາຍຄຳຕອບຢູ່ດອກເນາະ ຖ້າໃຜສົນໃຈ ກົດເລື່ອນໆເບິ່ງດອກ ມັນກໍບໍ່ໄດ້ຫຼາຍດອກວິດີໂອຂ້ອຍ ເພາະວ່າຍັງບໍ່ທັນໄດ້ມີເວລາຊິອັນເພີ່ມວິດີໂອຕື່ມເນາະ ເພື່ອຢາກ convert ຕົວນີ້ເນາະ ກໍສາມາດເຮັດໄດ້ຫຼາຍວິທີການ convert ຕົວນີ້ເນາະ ໃຫ້ເປັນອັນແມັດເຕີເນາະ. ໂອເຄ ສຳລັບວິດີໂອແນະນຳຕົວນີ້ກໍຈົບພຽງເທົ່ານີ້ເນາະ. ໃຜສົນໃຈທີ່ຢາກເອົາໄປໝູນໃຊ້ເນາະ ຫຼືວ່າບໍ່ຈຳເປັນຕ້ອງໄປຊື້ເຄື່ອງມືອີ່ຫຍັງຫຼາຍ ອັນນີ້ຕ້ອງໄດ້ເປີດດາວທຽມເນາະ ເພື່ອຕ້ອງ real time ໃນການເຮັດວຽກເນາະ ຕົວນີ້ນະ ມາ ຢູ່ພື້ນທີ່ໃດທີ່ສັນຍານບໍ່ຊັດເຈນກໍໃຊ້ບໍ່ໄດ້ເນາະ ຕົວນີ້. ກໍເຂົ້າໃຈງ່າຍໆ ກັບມືຖືເຮົາຄູ່ມື້ນີ້ມັນກໍໃຊ້ໄດ້ຫຼາຍຊິມເນາະ ເຮົາກໍເລືອກອັນໃຊ້ຊິມທີ່ເໝາະສົມ ຫຼືວ່າສາມາດໃຊ້ດາວທຽມໄດ້. ຖ້າວ່າທັງສອງຊິມ ສາມຊິມ ສີ່ຊິມ ມັນບໍ່ສາມາດໃຊ້ດາວທຽມໄດ້ ກໍຖືວ່າອາດຈະໃຊ້ເຄື່ອງມືອື່ນເນາະ ຕົວນີ້ເຂົ້າມາຊ່ວຍ. ໂອເຄ ສຳລັບວິດີໂອນີ້.